ທັກທາຍສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ມາພົບມາພໍ້ກັບສາວຫຼ້ານ້ອຍ ປະມານ 3 ໂມງປາຍທຸກຄົນເອີຍ. ມື້ນີ້ກໍເດີນທາງມາຫາທາງນ້ອງຄຳນາງເພິ່ນເນາະ ໂອ້ ກຳລັງມາທຸກຄົນ. ໄປຊື້ລົດໄດ໋. ວ້າ ຄືໃສ່ເສື້ອກັນຝົນ. ມື້ນີ້ກໍມາພ້ອມສາຍຝົນເນາະທຸກຄົນເນາະ. ປ້າ ຝົນກຳລັງຕົກທຸກຄົນເດ້. ໂອ້ ສອງສາວໂສດທຸກຄົນ ເພິ່ນລຳນາ. ລຳນາບໍ? ແມ່ນ. ສະບາຍດີນ້ອງ. ໂດຍ ສະບາຍດີ. ໃສ່ເສື້ອກັນຝົນໜຶ່ງທຸກຄົນ ຜູ້ ທາງນ້ອງເພິ່ນລຳນາແລ້ວທຸກຄົນເດ້. ໄດ້ຈັກໄຮ່ແລ້ວມື້ນີ້? ແຕ່ອັນກາມັນພໍໄຮ່ດຽວ. ໂອ້ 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 ເພາະວ່ານີ້ລູກສາມຄົນ. ຫຼາຍ ມື້ນີ້ກໍເອົາສາວນິມາລຳນາ. ເອົາສາວນິມາລຳນາຊ່ອຍມື້ນີ້. ໂອ້ ໂອເຄ ໃຫ້ນ້ອງເພິ່ນອັນ ປ່ຽນເສື້ອຜ້າກ່ອນທຸກຄົນເດ້. ສະບາຍດີນ້ອງຫຼ້າ. ໂອ້ ມາລຳນາຊ່ອຍນ້ອງຄຳນາງບໍ? ແມ່ນ. ໂອ້ ຜູ້ເຈົ້າຜູ້ງາມລຳນາກໍເປັນເດ້ທຸກຄົນເດ້. ໂອ້ ແຕ່ໃຫ້ທາງນ້ອງເພິ່ນຕຽມໂຕກ່ອນທຸກຄົນເດ້. ເປີດພາບມາ ໂອເຄເນາະ ກັບຜູ້ສາວເພິ່ນເນາະ. ຫຼັງຈາກທີ່ວ່າທາງນ້ອງຂຶ້ນມາແຕ່ລຳນາເນາະນ້ອງຫຼ້າ. ແມ່ນ. ເພິ່ນມານັ່ງໂອ້ມາໂລ ນັ່ງລົມກັນຕໍ່ບັດນີ້. ໂອ້ຍນະ ໂທລະສັບກໍຄື ມື້ນີ້ມາລຳນາຊ່ອຍໝູ່ແມ່ນບໍ່? ແມ່ນ. ໄດ້ຈັກໄຮ່ແລ້ວນ້ອງຫຼ້າ? ບໍ່ໄດ້ຫວາ? ຍັງບໍ່ທັນຮອດໄຮ່ ຫາກະລົງ. ຫາກະລົງຊ້ຳ ຍັງບໍ່ທັນຮອດໄຮ່. ນານ້ອງຍັງບໍ່ທັນລຳບໍ່ຊະ? ໂອ້ ກໍເລີຍມາລຳຊ່ອຍນ້ອງຄຳນາງກ່ອນ. ໂດຍ ໂດຍ ໂດຍ. ມື້ນີ້ກໍຖືວ່າມາພ້ອມສາຍຝົນເນາະມື້ນີ້ເນາະ. ແມ່ນ. ຝົນຕົກເບິດມື້ເລີຍທຸກຄົນເອີຍ ມື້ນີ້ນະ. ລຳນາກໍໜາວເດ້ ຝົນຕົກແບບນີ້ເນາະ. ໜາວບໍ່ນ້ອງຫຼ້າ? ໜາວຢູ່ເນາະ. ເອົາຜູ້ບ່າວມາລຳຊ່ອຍຊະນ້ອງຫຼ້າ ຈັ່ງບໍ່ໜາວ. ຜູ້ບ່າວຢູ່ໄກຊ່ຳຈັກເນາະ. ຢູ່ໄກບໍ່? ມີຢູ່ບໍ່ຜູ້ບ່າວນະ? ມີແລ້ວເນາະ. ຫຼັງຈາກວ່າທາງນ້ອງນີ້ເປີດໃຈໄປເນາະນ້ອງຫຼ້າເນາະ ແລ້ວນີ້ກໍເອື້ອຍມາຫາເປັນຄັ້ງທີສອງເນາະ. ມີຄົນຖືກມຸກຖືກໃຈແລ້ວບໍ່? ຍັງບໍ່ມີ. ຍັງບໍ່ມີບໍ? ຄົນລົມປັດຈຸບັນນ້ອງທຸກມື້ນີ້ເດ້ຊະ ຍັງແບບບໍ່ຖືກໃຈບໍ່ນ້ອງຫຼ້າ? ບໍ່ຖືກໃຈຄ່ະ. ສະບາຍດີນ້ອງຫຼ້າເດີ. ໂດຍ ສະບາຍດີ. ໂທລະສັບສະເໝີມີບັນຫາ. ໂດຍ ໂດຍ. ກໍຄືຍັງບໍ່ທັນຖືກໃຈເນາະ ແບບໃນການໂອ້ລົມຂອງເພິ່ນນີ້ນະນ້ອງຫຼ້າ ເພິ່ນແບບການເວົ້າການຈາຂອງເພິ່ນນີ້ຍັງບໍ່ຖືກໃຈ ແລ້ວກໍແບບໜ້າຕາຂອງເພິ່ນນີ້ບໍ່ໄດ້ຕິລະຫວາ? ບໍ່ໄດ້ຕິ. ໂອ້ ເພິ່ນຕ້ອງເຮັດແບບໃດນ້ອງຫຼ້າ ຈັ່ງຊິຖືກໃຈນ້ອງນີ້ນະ? ແບບວ່າຕ້ອງໃສ່ໃຈນ້ອງຂຶ້ນອີກ. ໃສ່ໃຈບໍ? ໂດຍ ໃສ່ໃຈຂຶ້ນອີກ. ແຕ່ເພິ່ນບໍ່ຄ່ອຍໃສ່ໃຈປານໃດນະ. ເພິ່ນບໍ່ໃສ່ໃຈປານໃດ ໃຫ້ໃສ່ໃຈອີກໜ້ອຍໜຶ່ງເນາະ. ບໍ່ຫຼາຍກໍໜ້ອຍໜຶ່ງ ຍັງໄຄນຳເນາະ. ໂດຍ ໃນການແບບໃສ່ໃຈນີ້ ລອງເວົ້າມາເບິ່ງດູນ້ອງຫຼ້າ ວ່າແບບໃດ ແບບຕ້ອງໂທຫາກັນຕະຫຼອດບໍ່? ຕ້ອງໄລນ໌ຫາກັນຕະຫຼອດບໍ່? ຫຼືວ່າຕ້ອງດູແລກວ່ານີ້? ຕ້ອງດູແລກວ່ານີ້ ແລ້ວກໍທັກຫາຕະຫຼອດ. ໂດຍ ໂດຍ ດູແລກວ່ານີ້ ແລ້ວກໍແບບທັກຫາກັນເວລາຍາມວ່າງເນາະ. ຄືແບບຢ່າງເຊັ່ນ ລຳໄຮ່ລຳນາແບບນີ້ນະ ເພິ່ນຍື່ນມືເຂົ້າມາຊ່ອຍຢູ່ບໍ່? ໂອ້ ເພິ່ນກໍແບບຈ້າງຄົນລຳນາໃຫ້ບໍ່? ໂອ້ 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 ໂດຍ ໂດຍ. ກໍຄິດວ່າຄັນວ່າເພິ່ນນີ້ເນາະ ຈ້າງຄົນລຳໄຮ່ລຳນາໃຫ້ເພິ່ນແລ້ວເປັນຫຍັງແບບນີ້ນ້ອງຫຼ້າ ເພິ່ນໃຫ້ແບບປິດຄລິບປິດໃຈກັບອ້າຍໄດ້ບໍ່ ແບບນີ້ນະ ໄດ້ບໍ່? ໂດຍ ໄດ້. ກໍຄືໄດ້ເນາະ. ໂອ້ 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 ແຕ່ວ່າປັດຈຸບັນນີ້ ເອື້ອຍຊິຖາມວ່າ ມີຈັກຄົນທີ່ວ່າຍື່ນມືເຂົ້າມາຊ່ອຍນ້ອງ ຈ້າງຄົນລຳນາໃຫ້ນີ້? ຄົນດຽວ. ຄົນດຽວເນາະ. ໂອ້ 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 ກໍສະແດງວ່າຄັນວ່າເພິ່ນນີ້ ແບບ ຂໍໃຫ້ທາງນ້ອງປິດຄິດປິດໃຈ ອ້າຍຊິດູແລຂຶ້ນຫຼາຍກວ່ານີ້ນະ ໂອເຄບໍ່? ໂອເຄ. ໄດ້ເຫັນໜ້າເຫັນຕາເພິ່ນແລ້ວ? ໄດ້ເຫັນແລ້ວ. ຮັບໄດ້ຢູ່ບໍ່? ໂດຍ ຮັບໄດ້. ບໍ່ໄດ້ຕິວ່າເພິ່ນນີ້ອາຍຸຫຼາຍບໍ່? ບໍ່ໄດ້ຕິ. ໂອ້ ອາຍຸນ້ອງກັບອາຍຸເພິ່ນນີ້ຫ່າງກັນຫຼາຍບໍ່ນ້ອງຫຼ້າ? ຫຼາຍ. ຄັນວ່າສະເລ່ຍແລ້ວກໍລຸ້ນຫຼານເພິ່ນຈັ່ງເນາະ. ໂດຍ. ທຳນອງນັ້ນ ເພາະວ່ານ້ອງ 17 ປີເນາະ. ໂດຍ. ໂດຍ ໂດຍ 17 ປີ ທຸກຄົນເດີ ກະປະມານອາຍຸ 20 ປີ ຈັ່ງຊິພ້ອມສ້າງສາບໍ່? ໂດຍ. ປະມານນີ້ແຫຼະ. ຢູ່ໃນປະມານນີ້ເນາະ. ໂດຍ. ຫຼືວ່າຖ້າແບບຄຸຍເຂົ້າໃຈກັນ ອາດຈະບໍ່ຮອດກໍມີເນາະ. ໂດຍ. ໂດຍ ໂດຍ ມື້ນີ້ກໍ ໂອ້ຍ ສຽງຝົນທຸກຄົນເລີຍ ອາດຈະໄດ້ຍິນສຽງນ້ອງແດ່ ແລ້ວກະບໍ່ໄດ້ຍິນແດ່ເນາະ. ແມ່ນ. ເພາະວ່າຝົນຕົກກຳລັງແຮງທຸກຄົນຕອນນີ້ນະ. ຕອນນີ້ກໍມາຢູ່ທີ່ນານ້ອງຄຳນາງເພິ່ນ ຄືນ້ອງຄຸຍນຳເພິ່ນຄົນນີ້ນະ ຄຸຍທັງເຟສທັງລາຍນ້ອງຫຼ້າ? ທາງລາຍ. ທາງລາຍເນາະ. ໂອ້ ອໍ ນອກຈາກເພິ່ນແລ້ວ ຍັງມີຢູ່ບໍ່ຄົນທີ່ທັກເຂົ້າມາຈີບນ້ອງ? ບໍ່ມີບໍ? ໂອ້ ມີເພິ່ນຄົນດຽວ. ໂດຍ. ໜຸ່ມໆເພິ່ນນີ້ຍັງຊິພໍມີສິດຈີບຢູ່ບໍ່? ໂດຍ ມີສິດ. ມີສິດຄືເກົ່າເນາະ. ໂດຍ. ໂອ້ ຄືທາງນ້ອງຍັງບໍ່ທັນປິດກັ້ນ. ໂດຍ. ເພາະວ່າຄົນທີ່ລົມຢູ່ປັດຈຸບັນນີ້ກະຍັງຄຸຍກັນເບິ່ງກັນກ່ອນ. ໂດຍ. ໂອ້ ອໍ ແຕ່ເພິ່ນບໍ່ໄດ້ບອກໃຫ້ນ້ອງປິດໃຈບໍ່ນ້ອງລະ? ບໍ່ໄດ້ບອກ. ອໍ ຄືເພິ່ນຍັງໃຫ້ອິດສະຫຼະນ້ອງຢູ່ ໃຫ້ນ້ອງວ່າ ຊິຕັດສິນໃຈເລືອກໃຜເນາະ ຫຼືຄົບກັບໃຜຕໍ່. ໂອ້ ກໍຖືວ່າເພິ່ນກໍໂອເຄເນາະນ້ອງຫຼ້າເນາະ. ຄືແບບຕັ້ງແຕ່ຮູ້ຈັກກັບເພິ່ນມານີ້ນະ ເພິ່ນຊ່ອຍເຫຼືອນ້ອງຕະຫຼອດບໍ່? ໂດຍ ກໍຊ່ອຍເຫຼືອຕະຫຼອດ. ບອກຈຳນວນໄດ້ບໍ່ນ້ອງຫຼ້າ ວ່າເພິ່ນຊ່ອຍເທື່ອໜຶ່ງນີ້ປະມານເທົ່າໃດ? ປະມານ 800-900. ແຕ່ລະເທື່ອໃຫ້ເທື່ອ 800-900. ໂດຍ. ໂອ້ 800-900 ບາດບໍ່ ຫຼື 900 ຫຼຽນ? 900 ບາດ. ອໍ ຖາມກ່ອນເນາະ ບາງທີແຖວເງິນຕ່າງຊາດແບບນີ້ຫັ້ນນະ ກໍຄື 800-900 ບາດແຕ່ລະເທື່ອ. ກໍຖືວ່າເພິ່ນນີ້ຍັງບໍ່ທັນແບບສະພອດຫຼາຍເນາະ ຫຼືວ່າໃຫ້ຫຼາຍເນາະນ້ອງຫຼ້າ. 800-900 ບາດນີ້ຈ້າງຄົນດຳນານີ້ໄດ້ຈັກຄົນ? ໄດ້ປະມານສາມຄົນ. ສາມຄົນເນາະ. ໂອ້ ບ້ານນ້ອງນີ້ຈ້າງວັນລະເທົ່າໃດນ້ອງຫຼ້າ? ກໍບາງຄົນກໍເອົາ ເຂົາເຈົ້າໄດ້ 150,000. 150,000 ເນາະ. ກິນຢູ່ເອງເລີຍເນາະ 800 ບໍ່ມີເງິນຊື້ສູ່ກິນເດ້ ຈ້າງຄົນເບິດເລີຍ ຊື້ເຂົ້າມາກິນນຳເນາະນາງ. ໂດຍ ໂດຍ. ອໍ ເພິ່ນກໍຍັງແບບວ່າ ແຕ່ວ່າເພິ່ນໃຫ້ບໍ່ໄດ້ ແຕ່ວ່າເພິ່ນໃຫ້ເລື້ອຍໆແມ່ນບໍ່? ໂອ້ ປະມານທິດໜຶ່ງເພິ່ນກໍໃຫ້ເທື່ອໜຶ່ງ. ທິດໜຶ່ງໃຫ້ເທື່ອໜຶ່ງ. ໂດຍ. ອໍ ສຳລັບນ້ອງນີ້ໂອເຄບໍ່? ບໍ່ຄ່ອຍໂອເຄປານໃດ. ບໍ່ຄ່ອຍໂອເຄປານໃດເນາະ. ຄັນວ່າທິດໜຶ່ງໄດ້ 800-900 ເຮົາຕ້ອງຈ້າງຄົນດຳນາ ຊື້ປາແດກ ເກືອ ແປ້ງນົວ ແນວຢູ່ແນວກິນ ກໍຖືວ່າບໍ່ພໍເນາະນ້ອງຫຼ້າເນາະ. ໂດຍ ບໍ່ພໍ. ເຂົ້າຂອງທຸກມື້ນີ້ກໍແພງທຸກຄົນເດ້. ກໍມີແຕ່ວ່າ ກໍພະຍາຍາມແບບ ຫວັງວ່າເພິ່ນເນາະນ້ອງຫຼ້າເນາະ ຊິໃຫ້ເພີ່ມ ຫຼືວ່າຊິຊ່ອຍນ້ອງໄດ້ຫຼາຍກວ່ານີ້ເນາະ. ແຕ່ວ່ານ້ອງກໍເຄີຍແບບ ເຄີຍເວົ້ານຳເພິ່ນບໍ່ວ່າ ຄ່າໃຊ້ຈ່າຍນ້ອງນີ້ປະມານນີ້ ເພິ່ນຊິຮັບໄດ້ບໍ່? ບໍ່ ບໍ່ໄດ້ເວົ້າ. ຍັງບໍ່ທັນເວົ້າເນາະ ທີ່ມີແຕ່ເພິ່ນສະເໜີມາໃຫ້ເອງບໍ່? ໂດຍ. ອັນວ່າອາທິດລະ 900 ນີ້ກໍຄືທາງອ້າຍເພິ່ນສະເໜີໃຫ້ເອງ. ໂດຍ. ໂອ້ ໂດຍ ແຕ່ວ່າທາງນ້ອງນີ້ຍັງບໍ່ເຄີຍຂໍເພິ່ນເນາະ. ໂດຍ ຍັງບໍ່ເຄີຍຂໍ. ໂອ້ ແລ້ວກໍຍັງບໍ່ເຄີຍແບບບອກເພິ່ນວ່າເພີ່ມຂຶ້ນອີກໄດ້ບໍ່? ຍັງບໍ່ເຄີຍເວົ້າ. ຍັງບໍ່ເຄີຍເວົ້າເລີຍ. ບໍ່ແນ່ເພິ່ນອາດຈະເຫັນຄລິບນີ້ແລ້ວ ເພິ່ນອາດຈະເພີ່ມໃຫ້ ຈາກອາທິດລະ 800-900 ເປັນອາທິດລະ 1000 ຫຼື 1000 ປາຍກໍມີເນາະ ຫຼືວ່າ 2000 ກໍວ່າກັນໄປ. ບາງທີຊ່ວງນີ້ເຮົາດຳນາ ເຮົາຕ້ອງຈ້າງຄົນດຳນາເນາະ ກໍອາດຈະເພີ່ມຂຶ້ນ. ໂດຍ ໂດຍ ເພິ່ນໃຫ້ອາທິດລະສ່ຳນີ້ ສຳລັບນ້ອງນີ້ຍັງບໍ່ພໍໃຊ້ເນາະ. ໂອ້ ກໍຍັງບໍ່ໂອເຄປານໃດ. ໃຫ້ ຄັນສົມມຸດວ່າມີຄົນແບບຊັບພອດກວ່າເພິ່ນນີ້ນ້ອງຫຼ້າ ທາງນ້ອງນີ້ຍັງຊິຄຸຍກັບເພິ່ນຕໍ່ຢູ່ບໍ່? ກະຄຸຍຢູ່. ຄຸຍເນາະ. ໂອ້ ເຮົາກໍຄຸຍເບິ່ງໄປເລື້ອຍໆເນາະ. ເອົາວ່າຊັ້ນຊະ ຍັງບໍ່ຟ້າວຕັດສິນໃຈ. ສົມມຸດວ່າເພິ່ນມີຄົນຊັບພອດກວ່າ ບາງທີເພິ່ນອາດຈະໃຫ້ເຮົາແຄ່ຄັ້ງດຽວກໍມີເນາະ. ເພື່ອທົດລອງໃຈວ່າ ທາງນ້ອງນີ້ຊິເປັນຄົນແບບໃດເນາະ ອາດຈະມີສ່ວນທຸກຄົນເລີຍ. ກໍມີແຕ່ວ່າຄຸຍນຳເພິ່ນເບິ່ງເນາະ. ຊ່ວງນີ້ກໍຊ່ວງລຳໄຮ່ລຳນາ ອາດຈະແບບໃຊ້ເງິນໃຊ້ຄຳ. ແຕ່ວ່າຕອນນີ້ນະ ມີແຄ່ເພິ່ນຄົນດຽວບໍ່ນ້ອງຫຼ້າ? ໂດຍ ເພິ່ນຄົນດຽວ. ໂອ້ ນອກເໜືອນັ້ນບໍ່ມີໃຜທັກມາຫາເລີຍ? ໂດຍ ບໍ່ມີໃຜທັກມາເລີຍ. ໂດຍ ອາດຈະ ບາງຄົນກໍອາດຈະຄິດແບບ ນ້ອງນີ້ອາຍຸຍັງນ້ອຍເນາະ ແລ້ວກໍເປັນຜູ້ຈົບຜູ້ງາມ. ບາງຄົນເພິ່ນອາຍຸຫຼາຍກໍບໍ່ກ້າຈີບເດ້ນ້ອງຫຼ້າເອີຍ ຢ້ານແບບນ້ອງບໍ່ໂອ້ລົມນຳເພິ່ນແບບນີ້ຫັ້ນນະ. ກໍຄືວ່າທາງນ້ອງບໍ່ໄດ້ຈຳກັດອາຍຸເນາະ. ໂດຍ ກໍຄືໂອ້ລົມກັນໄດ້. ທຸກຄົນ ຄືທາງນ້ອງເພິ່ນນີ້ກະ ມື້ນີ້ກະຖືວ່າຜູ້ຈົບຜູ້ງາມ ລຳໄຮ່ລຳນາກະເປັນ. ຄິດວ່ານາເຈົ້າຂອງມື້ໃດສະດຳນ້ອງຫຼ້າ? ປະມານ 5-10 ມື້. ໂອ້ ກະຖືວ່າບໍ່ດົນເນາະ. ໄວໆນີ້ເນາະ. ໄວໆນີ້ກະຊິໄດ້ລຳນາເຈົ້າຂອງແລ້ວລະ. ໂດຍ ນານ້ອງນີ້ລຳປະມານຮອດບໍ່ເດືອນຈັ່ງຊິແລ້ວນີ້? ໂດຍ ຮອດ. ເຂົ້າປະມານຈັກຮ້ອຍນ້ອງຫຼ້າ ຮອດບໍ່ຮ້ອຍ? ບໍ່ຮອດຮ້ອຍ. ບໍ່ຮອດຮ້ອຍ. ປະມານຈັກສອບ? ປະມານ 50-60 ສອບ. ໂອ້ 50-60 ສອບ ກໍພໍ ຖືວ່າຫຼາຍເດ້ເນາະ. ແມ່ນ ຖືວ່າແຕ່ລະປີນີ້ເຂົ້ານ້ຳນີ້ກຸ້ມເນາະ. ໂດຍ. ແລະແບບເງິນຄຳໃຊ້ແບບນີ້ເດ້ນ້ອງຫຼ້າ ໃຜເອົາໃຫ້ນ້ອງແຕ່ລະມື້ນີ້? ປ້າ. ປ້າ. ເພິ່ນໃຫ້ມື້ລະເທົ່າໃດ? ມື້ລະ 20-30. ມື້ລະ 20-30. ໂອ້ ໂດຍ ພໍໃຫ້ເຮົາໄດ້ຊື້ຫັ້ນຊື້ນີ້ເນາະ. ແມ່ນ. ຄືວ່າແຫຼະ ທາງປ້າເພິ່ນກະ ເພິ່ນບໍ່ໄດ້ເຮັດວຽກຫຍັງບໍ່? ໂດຍ ກໍມີແຕ່ວ່າປ້າໃຫ້ສ່ຳໃດກໍເອົາເນາະ. ໂດຍ. ປ້າກໍສ່ຳແມ່ເຮົາຜູ້ໜຶ່ງເນາະນ້ອງຫຼ້າເນາະ ເພິ່ນລ້ຽງນ້ອງມາແຕ່ນ້ອຍແມ່ນບໍ່? ແມ່ນ. ໂດຍ. ແມ່ທີສອງເລີຍເນາະ ປ້າ. ກໍຖືວ່າ ກໍຊິເບິ່ງແຍງເຮົາເດ້. ແມ່ນໆ ໃນອະນາຄົດ ເພິ່ນກໍລ້ຽງເຮົາມາຕັ້ງແຕ່ນ້ອຍຈົນໃຫຍ່ເນາະ. ແມ່ນ. ແຕ່ວ່າປັດຈຸບັນນີ້ເພິ່ນໃຫ້ມື້ລະ 20 ມື້ລະ 30. ຄົນຄຸຍຂອງນ້ອງໃຫ້ອາທິດລະ 800-900. ເພິ່ນກໍຍັງ ເພິ່ນອາດຈະແບບຍັງບໍ່ກ້າໃຫ້ຫຼາຍນ້ອງຫຼ້າ ເພາະວ່າໜຶ່ງມາເພິ່ນກໍຢ້ານຖືກຕົວະຖືກຕົ້ມແດ່ເນາະ. ແມ່ນ. ຢ້ານທາງນ້ອງແບບບໍ່ເອົາເພິ່ນຫັ້ນນະ ຫຼືວ່າບໍ່ມັກບໍ່ຮັກເພິ່ນແບບນີ້ນະ. ແຕ່ກໍຍັງດີທີ່ວ່າເພິ່ນນີ້ໃຫ້ນ້ອງທຸກອາທິດເນາະ ຢ່າງນ້ອຍເຮົາກໍຍັງມີລາຍໄດ້ເຂົ້າມາຢູ່ເນາະ. ໂດຍ ອາກາດດຽວນີ້ເຢັນໆ ແບບນີ້ ສະເໝີຢາກນອນແລ້ວແບບນີ້ນະ. ແມ່ນ ຂ້ອຍມັກນອນແບບນີ້ ສຸດຍອດເລີຍ ນອນເວັນ ມານອນເວັນໄດ້ນີ້. ໂດຍ. ນອນແມ່ນ ເພາະນີ້ມັນກໍ 4 ໂມງແລງອະເນາະ. ແມ່ນໆ. ຫຼັບນອນເລີຍແຫຼະ. ກິນເຂົ້າທ່ຽງກັບຫຍັງຊະນ້ອງຫຼ້າມື້ນີ້? ໂອ້ ແນວແຊບນີ້ເນາະ ຕຳບັກຫຸ່ງປີ້ງປາ. ແມ່ນ. ລຳໄຮ່ລຳນາ. ແມ່ນແຫຼະ ມັກກິນ. ເຮົາຊິເນັ້ນກິນແບບນີ້ເດ້. ໂດຍ ໂດຍ ໂດຍ. ເບິດແລ້ວບໍ່ນ້ອງຫຼ້າ? ເບິດແລ້ວບໍ່? ໂອ້ ກຳລັງໃຫ້ເຂົ້າລຳໜ້ອຍ. ໂອ້ຍເນາະ. ຈັ່ງແມ່ນນະ ສະເໝີນີ້ກໍໄດ້. ກັບເຂົ້າກັບນ້ຳເຮັດເປັນຢູ່ບໍ່? ຕຳບັກຫຸ່ງ ແກງໜໍ່ໄມ້. ໂອ້ ເຮັດ ແກງປາກໍເປັນ. ແກງປາກໍເປັນ. ກົບຂຽດກິນບໍ່? ກິນເນາະ. ໂອ້ ຄັນວ່າກັບເຂົ້າທີ່ນ້ອງເຮັດ ຖືວ່າເຮັດໄດ້ເບິດທຸກຢ່າງບໍ່? ໂອ້ ອາຫານບ້ານໆເຮົານີ້ເຮັດເປັນເບິດເນາະ. ເປັນແມ່ສີເດືອນໄດ້ຢູ່ດອກ ຄືສະເໝີນີ້ເຮັດບໍ່ເປັນນະ ຢ່າເອົາໄດ້ແນວສະເໝີນີ້ນ້ອງຫຼ້າ. ແມ່ນ. ເຮັດກັບເຂົ້າບໍ່ເປັນ. ແມ່ນ. ກໍຄືແຕ່ວ່າທາງນ້ອງອາຍຸ 17 ປີນີ້ເຮັດແນວຢູ່ແນວກິນເປັນເບິດເນາະ. ໂດຍ ເຊີນສາວໃໝ່ເດີ. ໂດຍ ກໍມີແຕ່ວ່າທາງເອື້ອຍກະ ມື້ນີ້ກະມາອັບເດດໃຫ້ທາງໜຸ່ມໆເພິ່ນໄດ້ເບິ່ງເນາະ ວ່າທາງນ້ອງນີ້ສະຖານະຫົວໃຈເປັນແນວໃດ ຫຼັງຈາກເປີດໃຈໄປເນາະ. ແມ່ນ ກໍຖືວ່າຍັງວ່າງຢູ່ທຸກຄົນ ຍັງເປີດໂອກາດໃຫ້ໜຸ່ມໆເຂົ້າມາໂອ້ມາລົມເບິ່ງ ມາທຳຄວາມຮູ້ຈັກເບິ່ງເນາະ. ແມ່ນ ກໍມີແຕ່ວ່າຊິໃຫ້ທາງນ້ອງເພິ່ນໄປລຳໄຮ່ລຳນາໄດ້ເນາະ ສະເໝີເນາະ. ແມ່ນ ເພາະວ່າຕອນນີ້ກໍ 4 ໂມງແລ້ວທຸກຄົນເອີຍ. ເພື່ອສຳພາດແລ້ວ 5 ໂມງເນາະ ຊິບໍ່ໄດ້ວຽກເນາະ. ໂດຍ ໂດຍ ຈັ່ງໃດໃຫ້ນ້ອງພົບພໍ້ເນື້ອຄູ່ເນາະ ພົບພໍ້ຄົນດີໆເຂົ້າມາໃນຊີວິດ ຄົນທີ່ດູແລໄດ້ເນາະ. ໂດຍ ແລ້ວກໍຊ່ອຍເຫຼືອນ້ອງໄດ້ ບໍ່ວ່າຊິເປັນເລື່ອງຫຍັງກໍຕາມເນາະ. ແມ່ນ ໂດຍ ໂດຍ ກໍໂອເຄເນາະ ທາງເອື້ອຍຊິຂໍຕົວກັບກ່ອນເດີນ້ອງຫຼ້າເດີ ບັດນີ້ເດີ. ໂດຍ ສະບາຍດີ.